ໂດຍປະຕິບັດຕາມທິດຊີ້ນຳຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ກໍຄືກົມໃຫຍ່ຕຳຫຼວດ, ກົມຕຳຫຼວດເສດຖະກິດ ໄດ້ຊີ້ນຳນຳພາຢ່າງເຂັ້ມງວດ ແລະ ເດັດຂາດໃນການສຸມໃສ່ສະກັດກັ້ນ, ຕ້ານ ແລະ ແກ້ໄຂບັນຫາອາຊະຍາກຳທາງໂທລະຄົມ ຫຼື ອາຊະຍາກຳທາງລະບົບຄອມພິວເຕີ, ກໍຄືການປາບປາມພວກຂະບວນການກຸ່ມແກ້ງສະແກມເມີ ແລະ ພວກຂະບວນການຫຼິ້ນການພະນັນທາງອອນລາຍຕ້ອງຫ້າມ, ເພື່ອນຳເອົາຜູ້ກະທຳຜິດມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ໃນວັນທີ 7 ກໍລະກົດທີ່ຜ່ານມາ, ກົມຕຳຫຼວດເສດຖະກິດ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ໄດ້ປະສານສົມທົບກັບອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ເຂົ້າກວດຄົ້ນບ່ອນພັກເຊົາແຫ່ງໜຶ່ງ ຢູ່ບ້ານທ່ານາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ພົບເຫັນຄົນສັນຊາດໄທຈຳນວນ 42 ຄົນ, ຍິງ 32 ຄົນ ແລະ ພົບເຫັນອຸປະກອນທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດ, ຕອບແຊັດ, ເວັບພະນັນອອນລາຍ, ມີຈໍຄອມພິວເຕີຕັ້ງໂຕະຈຳນວນ 22 ເຄື່ອງ, ຈໍຄອມພິວເຕີຈຳນວນຫົກຈໍ, ຈໍໂທລະສັບມືຖືຈຳນວນ 104 ໜ່ວຍ ແລະ ເຄື່ອງອື່ນໆອີກຈຳນວນໜຶ່ງ. ຊຶ່ງການກະທຳຂອງພວກກ່ຽວແມ່ນຜິດຕໍ່ລະບຽບກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນ ແມ່ນຜິດຕໍ່ປະມວນກົດໝາຍອາຍາ ມາດຕາ 141 ໃນສະຖານການຫຼິ້ນການພະນັນທີ່ຕ້ອງຫ້າມ. ຈາກນັ້ນໃນວັນທີ 10 ກໍລະກົດ 2026 ກົມຕຳຫຼວດເສດຖະກິດ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ໄດ້ສົ່ງມອບຜູ້ຖືກຫາສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ກຸ່ມແກ້ງຄໍເຊັນເຕີ ໃຫ້ບໍລິການຕອບແຊັດເວັບພະນັນອອນລາຍ ທີ່ຖືກເຈົ້າໜ້າທີ່ຕຳຫຼວດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັກຕົວໃນວັນທີ 7 ກໍລະກົດ 2026 ຜູ້ຖືກຫາເປັນຄົນສັນຊາດໄທຈຳນວນ 42 ຄົນ, ຍິງ 32 ຄົນ, ມອບໃຫ້ເຈົ້າໜ້າທີ່ທາງການໄທໄປດຳເນີນຄະດີ. ພິທີມອບຮັບໄດ້ຈັດຂຶ້ນຢູ່ທີ່ດ່ານສາກົນຂົວມິດຕະພາບລາວໄທ 1 ນະຄອນຫຼວງວຽງຈັນ ໜອງຄາຍ. ທັງສອງຝ່າຍໄດ້ເຊັນບົດບັນທຶກມອບຮັບຕົວຜູ້ຖືກຫາຮ່ວມກັນ. ຝ່າຍລາວເຊັນໂດຍທ່ານພັນໂທ ຄຳໄພທູນ ລໍວັນຫງວຽນ ຮອງຫົວໜ້າກົມຕຳຫຼວດເສດຖະກິດ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບລາວ ແລະ ຝ່າຍໄທແມ່ນທ່ານພັນໂທ ທີຍາສາພັດ ລຸງສີພູມານາກຸນ ຮອງຜູ້ບັງຄັບການກວດຄົນເຂົ້າອອກເມືອງ 4 ປະເທດໄທ ແລະ ໄດ້ມີບັນດາຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ໃນໂອກາດນີ້ ຂໍຝາກເຕືອນມາຍັງທຸກຄົນໃນທົ່ວສັງຄົມ ຈົ່ງມີສະຕິຕໍ່ເລ່ຫຼ່ຽມກົນອຸບາຍຂອງພວກກຸ່ມຄົນບໍ່ດີ ແລະ ຫ້າມຫຼິ້ນການພະນັນທາງອອນລາຍທຸກປະເພດ. ເວັບການພະນັນທາງອອນລາຍແມ່ນການຫຼິ້ນເກມການເດີມພັນຕ່າງໆ ຜ່ານລະບົບອິນເຕີເນັດ ເຊັ່ນ ຫວຍ, ຄາສິໂນ, ບາຄາລາ, ສະລັອດ, ການພະນັນບານເຕະ ແລະ ການພະນັນອື່ນໆ, ເຊິ່ງມີຜົນກະທົບຕໍ່ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ຄວາມປອດໄພໃນສັງຄົມ. ໃນວັນທີ 8 ກໍລະກົດ 2026 ຜ່ານມານີ້, ເຈົ້າໜ້າທີ່ລົງກໍ່ສ້າງຮາກຖານຢູ່ກຸ່ມບ້ານສະເຫຼີຍ ເມືອງຊຳເໜືອ ແຂວງຫົວພັນ ໄດ້ຮັບແຈ້ງຈາກພົນລະເມືອງດີວ່າ ມີກຸ່ມຄົນຈຳນວນໜຶ່ງໄດ້ເຄື່ອນໄຫວຊື້ຂາຍຢາເສບຕິດ ຢູ່ຂອບເຂດບ້ານສະເຫຼີຍ ເມືອງຊຳເໜືອ ແຂວງຫົວພັນ. ເຈົ້າໜ້າທີ່ລົງກໍ່ສ້າງຮາກຖານ ຈຶ່ງໄດ້ສົມທົບກັບກອງບັນຊາການ ປກສ ເມືອງຊຳເໜືອ, ພາກສ່ວນທີ່ກ່ຽວຂ້ອງ ໄດ້ຈັດຕັ້ງກຳລັງວິຊາສະເພາະ ຕິດຕາມກວດກາເປົ້າໝາຍ ເຫັນວ່າມີມູນຄວາມຈິງ. ຮອດເວລາປະມານ 9 ໂມງຂອງວັນດຽວກັນ, ເຈົ້າໜ້າທີ່ຈຶ່ງໄດ້ນຳກຳລັງວິຊາສະເພາະເຂົ້າກວດຄົ້ນເຮືອນ ແລະ ໄດ້ກັກຕົວເຈົ້າຂອງເຮືອນ, ຈຶ່ງຮູ້ວ່າຜູ້ກ່ຽວຊື່ທ້າວ ສຸວັນໄຊ ອາຍຸ 33 ປີ, ປະຊາຊົນບ້ານສະເຫຼີຍ ເມືອງຊຳເໜືອ ແຂວງຫົວພັນ. ເຈົ້າໜ້າທີ່ໄດ້ຂໍກວດຄົ້ນຕົນຕົວທ້າວ ສຸວັນໄຊ ໄດ້ພົບເຫັນຂອງກາງຢາເສບຕິດປະເພດຢາບ້າຈຳນວນ 35 ເມັດ ຢູ່ໃນຖົງເສື້ອຂອງຜູ້ກ່ຽວ ແລະ ໄດ້ກວດຄົ້ນເຮືອນຜູ້ກ່ຽວ ໄດ້ພົບເຫັນຢາບ້າຈຳນວນສີ່ຖົງ ເທົ່າກັບ 800 ເມັດ ຢູ່ໃນຫ້ອງນອນຂອງຜູ້ກ່ຽວ, ລວມຢາບ້າທັງໝົດ 835 ເມັດ. ເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວ ສຸວັນໄຊ ມາດຳເນີນການສອບສວນ. ຜູ້ກ່ຽວໄດ້ສາລະພາບວ່າ ໄດ້ຊື້ຢາບ້ານຳທ້າວ ໄມລາ ອາຍຸ 34 ປີ ຢູ່ບ້ານນາລິວ ເມືອງຊຳເໜືອ ແຂວງຫົວພັນ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ຂະຫຍາຍຜົນ ແລະ ຕິດຕາມເປົ້າໝາຍ ຈົນມາຮອດເວລາປະມານ 14 ໂມງຂອງວັນດຽວກັນ ຈຶ່ງເຫັນເປົ້າໝາຍກຳລັງຂັບຂີ່ລົດຈັກມາ. ເຈົ້າໜ້າທີ່ຈຶ່ງຂໍກວດຄົ້ນຕາມລະບຽບການ, ຜ່ານການກວດຄົ້ນ, ທ້າວໄມລາໄດ້ພົບເຫັນຂອງກາງຢາບ້າຢູ່ໃນຖົງເສື້ອຂອງຜູ້ກ່ຽວຈຳນວນຫົກຖົງ ເທົ່າກັບ 1,200 ເມັດ ແລະ ທ້າວໄມລາຍັງໃຫ້ການຕໍ່ເຈົ້າໜ້າທີ່ອີກວ່າ ຂອງກາງຢາບ້າຈຳນວນດັ່ງກ່າວແມ່ນໄດ້ຮັບນຳທ້າວ ຊົງວາງ ບໍ່ຮູ້ບ້ານຢູ່ ໃນລາຄາ 900,000 ກີບ ເພື່ອນຳມາຂາຍຕໍ່ໃຫ້ທ້າວແພນ ອາຍຸ 34 ປີ ຢູ່ບ້ານໂພນໄຊ ເມືອງຊຳເໜືອ ແຂວງຫົວພັນ ຈຳນວນໜຶ່ງຖົງ ໃນລາຄາ 1,200,000 ກີບ. ໃນເວລາທີ່ກຳລັງຈະເອົາຢາບ້າໄປສົ່ງນັ້ນ ຈຶ່ງຖືກເຈົ້າໜ້າທີ່ກັກຕົວກ່ອນ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ດຳເນີນແຜນການຊື້ຂາຍຢູ່ຈຸດນັດພົບ. ພໍຮອດຈຸດນັດພົບ, ເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວແພນ ແລະ ນຳມາດຳເນີນການສືບສວນສອບສວນ. ຜ່ານການສອບສວນ, ຜູ້ກ່ຽວໄດ້ສາລະພາບວ່າ ໄດ້ສັ່ງຊື້ຢາບ້ານຳທ້າວໄມລາແທ້ ຈຳນວນ 200 ເມັດ ໃນລາຄາ 1,200,000 ກີບ. ຫຼັງນັ້ນເຈົ້າໜ້າທີ່ ປກສ ເມືອງຊຳເໜືອ ຈຶ່ງໄດ້ກັກຕົວພວກກ່ຽວທັງສາມ ພ້ອມຂອງກາງຢາບ້າຈຳນວນດັ່ງກ່າວ ມາດຳເນີນການສືບສວນສອບສວນ ຫາກຸ່ມແກັງຮ່ວມຂະບວນການດຽວກັນ ມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ຕາມການໃຫ້ຂໍ້ມູນຂອງຮ້ອຍເອກ ຄຳພັນ ໂລວົງຄຳ ຫົວໜ້າໜ່ວຍງານກອງຕຳຫຼວດຈະລາຈອນ ພະແນກຕຳຫຼວດ ປກສ ເມືອງລອງ ແຂວງຫຼວງນ້ຳທາ ໃຫ້ຮູ້ວ່າ ໃນເວລາປະມານ 00 ໂມງ 50 ນາທີ ຂອງວັນທີ 10 ກໍລະກົດ 2026 ພະແນກຕຳຫຼວດ ປກສ ເມືອງລອງ ໄດ້ຮັບແຈ້ງເຫດຈາກພົນລະເມືອງດີວ່າ ມີເຫດການອັກຄີໄພໄຟໄໝ້ຮ້ານຂາຍເຄື່ອງຂອງທ້າວ ສົມຈັນ ອາຍຸ 40 ປີ ອາຊີບຄ້າຂາຍຢູ່ບ້ານຈອມແຈ້ງ ເມືອງລອງ ແຂວງຫຼວງນ້ຳທາ. ຈາກນັ້ນຈຶ່ງໄດ້ແຕ່ງຕັ້ງພະນັກງານວິຊາສະເພາະຈຳນວນ 16 ສະຫາຍ ພ້ອມນຳໃຊ້ລົດດັບເພີງໜຶ່ງຄັນ ໄປທີ່ຈຸດເກີດເຫດ, ເຊິ່ງໃຊ້ເວລາໃນການດັບມອດ 2 ຊົ່ວໂມງ ຈຶ່ງສາມາດຄວບຄຸມໄຟໄດ້. ຜ່ານການເກັບກຳຂໍ້ມູນ ແລະ ເອົາຄຳໃຫ້ການຂອງທ້າວ ສົມຈັນ ເຈົ້າຂອງຮ້ານ ໃຫ້ການວ່າ ໃນຊ່ວງປີ 2022 ຜູ້ກ່ຽວໄດ້ຊື້ເຮືອນນຳນາງ ມະນີຈັນ ໃນມູນຄ່າ 1 ຕື້ 200 ລ້ານກີບ ເພື່ອເປີດຮ້ານຂາຍເຄື່ອງຍ່ອຍທົ່ວໄປ. ກ່ອນເກີດເຫດໃນເວລາປະມານ 00 ໂມງ 50 ນາທີ ຂອງວັນທີ 10 ກໍລະກົດ 2026 ຜູ້ກ່ຽວໄດ້ຍິນສຽງເຄື່ອງດື່ມແຕກດັງຫຼາຍຄັ້ງ, ຈຶ່ງໄດ້ລຸກໄປເບິ່ງ ເຫັນໄຟໄໝ້ຢູ່ຈຸດເຄົາເຕີ ແລະ ກະດານໄຟຢູ່ພາຍໃນຮ້ານ. ຜູ້ກ່ຽວຈຶ່ງໄດ້ແລ່ນໄປເອົາບັ້ງດັບເພີງຢູ່ຫ້ອງນອນໜຶ່ງບັ້ງ ມາສີດໃສ່ຈຸດໄຟໄໝ້, ແຕ່ບໍ່ສາມາດຄວບຄຸມໄຟໄດ້. ຜູ້ກ່ຽວຈຶ່ງທຸບປ່ອງຢ້ຽມແລ້ວໂດດອອກຈາກຊັ້ນສອງ ແລ້ວເອົາຂັ້ນໄດກາຍຂຶ້ນໄປຊັ້ນສອງ ເພື່ອເອົາເມຍ ແລະ ລູກສາມຄົນລົງອອກມາ ແລ້ວກັບຄືນໄປເອົາຕູ້ເຊັບ ແລະ ກະແຈລົດໃຫຍ່ ແລ້ວຂັບລົດອອກຈາກຈຸດເກີດເຫດ. ຈາກນັ້ນກໍໄດ້ຮ້ອງຂໍຄວາມຊ່ວຍເຫຼືອຈາກປະຊາຊົນຢູ່ໃກ້ຄຽງມາຊ່ວຍ ແລະ ຕໍ່ມາກໍໄດ້ມີເຈົ້າໜ້າທີ່ນຳລົດດັບເພີງ ແລະ ກຳລັງເຂົ້າຊ່ວຍດັບມອດໄຟ. ຜ່ານການກວດກາຂອງເຈົ້າໜ້າທີ່ຕຳຫຼວດ ແລະ ພາກສ່ວນທີ່ກ່ຽວຂ້ອງ ເຫັນວ່າຜົນເສຍຫາຍຈາກການເກີດອັກຄີໄພຄັ້ງນີ້ ມີຮ້ານຂາຍເຄື່ອງ, ເຮືອນໜຶ່ງຫຼັງ, ເຄື່ອງຂາຍຍ່ອຍ, ເຄື່ອງໃຊ້ໄຟຟ້າ, ເຄື່ອງໃຊ້ເຮືອນຄົວ ແລະ ເຄື່ອງໃຊ້ອື່ນໆພາຍໃນເຮືອນຈຳນວນໜຶ່ງ, ລວມມູນຄ່າເສຍຫາຍທັງໝົດປະມານ 8 ຕື້ 613 ລ້ານກວ່າກີບ. ຜ່ານການຊັນນະສູດລົງເກັບກຳຂໍ້ມູນຢູ່ສະຖານທີ່ເກີດເຫດໄຟໄໝ້ໃນຄັ້ງນີ້, ເຈົ້າໜ້າທີ່ສາມາດສັນນິຖານໄດ້ວ່າ ສາເຫດແມ່ນເກີດຈາກການສຸມໃສ່ໄຟຟ້າ ຫຼື ໄຟຟ້າລັດວົງຈອນ ແລ້ວເຮັດໃຫ້ເກີດອັກຄີໄຟໄໝ້ ແລະ ສ້າງຄວາມເສຍຫາຍຄືດັ່ງກ່າວ.